ວິນເມົາແດດ ໝາຍເຖິງເວລາອາກາດຮ້ອນຫຼາຍຍ້ອນແສງແດດກ້າ, ອາດຈະຢູ່ໃນເຮືອນ ຫຼື ນອກເຮືອນ, ເປັນເຫດໃຫ້ເຮົາເສຍນ້ຳ ແລະ ເກືອຫຼາຍ, ດົນໄປເຮັດໃຫ້ເຮົາອິດເມື່ອຍ ແລະ ກໍກາຍເປັນຄົນເມົາແດດ. ອາການສະແດງອອກມີຄື ເຈັບຫົວ, ຄີງຮ້ອນແຫ້ງ, ປວດຮາກ, ໜ້າແດງເຂັ້ມ ຫຼື ແດງ, ເຫື່ອ, ກຳມະຈອນໄວ ແລະ ແຮງ, ອຸນຫະພູມຂຶ້ນສູງ 40 ຫາ 42 ອົງສາ. ສ່ວນຫຼາຍຄົນເຈັບມັກຈະເສຍສະຕິ, ບໍ່ຮູ້ສຶກຕົວຕາມມາຢ່າງໄວ. ການປະຕິບັດການປິ່ນປົວມີຄື ໜຶ່ງ ເອົາຄົນເຈັບເຂົ້າຮົ່ມ ແລະ ໃຫ້ມີອາກາດສົດລຸລ່ວງດີ. ສອງ ຍານ ຫຼື ແກະເຄື່ອງນຸ່ງຂອງຄົນເຈັບອອກ. ສາມ ເອົາຜ້າຈຸບນ້ຳເຊັດຕົນຕົວໃຫ້ຄົນເຈັບເພື່ອຫຼຸດຜ່ອນຄວາມຮ້ອນລົງ. ສີ່ ເມື່ອເວລາອຸນຫະພູມຫຼຸດລົງຕ່ຳກວ່າ 39 ອົງສາ ແລ້ວເອົາຜ້າຫົ່ມໃຫ້ ແລະ ຫວີ ຫຼື ເປີດພັດລົມອ່ອນໆໃຫ້ຄົນເຈັບ. ຫ້າ ເມື່ອຄົນເຈັບກັບຄືນສູ່ສະພາບເດີມແລ້ວ ໃຫ້ຄົນເຈັບດື່ມນ້ຳເກືອ, ເອົາເກືອຢິບໜຶ່ງຕໍ່ນ້ຳເຄິ່ງຈອກ, ໃຫ້ດື່ມທຸກໆ 15 ນາທີປະມານສາມຫາສີ່ເທື່ອ. ຫົກ ຖ້າຫາກວ່າຄົນເຈັບຍັງມຶນເມົາ ຫຼື ບໍ່ມີອາການດີຂຶ້ນ, ຕ້ອງສົ່ງໂຮງໝໍ. ການປ້ອງກັນມີຢູ່ສີ່ວິທີຄື ໜຶ່ງ ເມື່ອເວລາອົບເອົ້າຫຼາຍໃຫ້ພັກຜ່ອນ ແລະ ດື່ມນ້ຳຫຼາຍໆ. ສອງ ໃຫ້ໃສ່ໝວກ ຫຼື ກັ້ງຄັນຮົ່ມເວລາອອກກາງແດດ. ສາມ ນຸ່ງເຄື່ອງສີແຈ້ງ ຫຼື ສີຂາວບໍ່ໜາ ຫຼື ເປັນເສື້ອບາງໆ ເວລາຍ່າງ ຫຼື ເຮັດວຽກຢູ່ແສງແດດ. ສີ່ ໃນເຮືອນຕ້ອງໃຫ້ໄຂປະຕູປ່ອງຢ້ຽມອອກໃຫ້ໝົດທຸກປ່ອງເພື່ອລະບາຍອາກາດ.